ດີ 大家好 ສະບາຍດີເນາະ. ມື້ນີ້ເຮົາຈະມາສອນພາສາຈີນໃຫ້ບັນດານັກຮຽນທີ່ກຳລັງຮຽນພາສາຈີນ. ໂຕນີ້ຄືບົດຄລິບວິດີໂອໂຕນີ້ ເຮົາຈະສອນວິທີອ່ານຄຳສັບ ແປຄຳສັບເນາະ ແລະ ຫຼັງຈາກນັ້ນເຮົາຈະເອົາຄຳສັບໂຕນີ້ມາແຕ່ງເປັນປະໂຫຍກ ແລ້ວເຮົາຈະແປປະໂຫຍກ ແລ້ວເຮົາຈະຂຽນຕົວພິນຢິນໃສ່ນີ້ ຢູ່ຕຳຫຼັງຂອງສີແດງໆໂຕນີ້ເນາະ. ສະນັ້ນໂຕນີ້ເຂົາເຈົ້າວ່າ 造句 造句 ແຕ່ງປະໂຫຍກ 造句 ແຕ່ງປະໂຫຍກເນາະ. ໂອເຄ ໂຕທີໜຶ່ງນີ້ 您 您 ໂຕທີສອງ 好 好 ໂຕທີສາມ 贵姓 贵姓 ໂຕທີສີ່ 姓 姓 ໂຕທີຫ້າ 呢 呢 ໂອເຄ ຄືຕາມນີ້ພວກເຮົາຈະອ່ານຄຳສັບໝົດແລ້ວເນາະ. ຄືແປ ເຮົາຈະບໍ່ແປໃຫ້ເນາະ ເຮົາຈະແປໃສ່ນີ້ແລ້ວ. ໂຕສີແດງນີ້ເປັນຄຳແປຂອງຄຳສັບໂຕນີ້ເນາະ. ສະນັ້ນເຮົາມາອ່ານປະໂຫຍກ 您是老挝人吗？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 好，好，你汉语说得很好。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 贵姓？贵姓？您贵姓？您贵姓？姓，姓。他姓什么？他姓什么？他姓什么？呢，呢。我姓王，你呢？我姓王，你呢？我姓王，你呢？ ໂອເຄ ຄືຕາມໂຕນີ້ເນາະ ພວກເຮົາຈະມາຮຽນໝົດແລ້ວເນາະ ແລະ ເຮົາຈະມາອະທິບາຍໜ້ອຍໜຶ່ງສອງສາມຄຳສັບ ຄືຕົວ 好 好 ຕົວ声调ໂຕນີ້ນະ ໂຕທີ່ຢູ່ເທິງຂອງອັນພິນຢິນໂຕນີ້ນະ ທຳມະດາໂຕນີ້ຕ້ອງປິ່ນຂຶ້ນເນາະ ປິ່ນຂຶ້ນເນາະ ປິ່ນຂຶ້ນເປັນແບບນີ້ເນາະ ແຕ່ເຮົາໃຊ້ຄອມພິວເຕີໂຕນີ້ມັນຈະບໍ່ມີເນາະ ມັນຈະບໍ່ມີ ແລ້ວເຮົາຈຳເປັນຕ້ອງໄດ້ໃຊ້ຕົວປິ່ນລົງໂຕນີ້ເນາະ ພິນຢິນໂຕ 声调ໂຕນີ້ເນາະ ແລະ ຄືຕາມຄຳສັບໂຕນີ້ນະ ນະ ໂຕນີ້ອອກສຽງເບົາໆເດີ ໂຕນີ້ນະ ເພາະວ່າມັນບໍ່ມີ 声调ເດ້ເນາະ ມັນບໍ່ມີ 声调ແລ້ວມັນອອກສຽງເບົາໆ ນະ ນະ ອອກເປັນແບບນີ້ເນາະ ແລະ ຕົວຢູ່ພາຍຫຼັງໂຕນີ້ບໍ່ມີຄຳອະທິບາຍແລ້ວ ຄືພວກເຈົ້າ ພວກນັກຮຽນທີ່ ຫຼືວ່າຜູ້ໃດເຫັນຕົວ 声调ໂຕນີ້ນະ ປິ່ນເປັນແບບນີ້ ເປັນສຽງທີສາມເນາະ ເປັນສຽງທີສາມ ທຳມະດານີ້ມັນປິ່ນຂຶ້ນເນາະ ແຕ່ເຮົາໃຊ້ຄອມພິວເຕີໂຕນີ້ຂຽນນະ ມັນບໍ່ດີ ບໍ່ໄດ້ດີເນາະ ເປັນສຽງທີສາມເນາະ. ແລະ ດຽວນີ້ເຮົາມາທວນຄືນ ອ່ານຄຳສັບ ແລະ ອ່ານບົດສົນທະນາເນາະ. ເທື່ອນີ້ເຮົາທວນຄືນແລ້ວ ເຮົາຈະຕ້ອງອ່ານໄວໜ້ອຍໜຶ່ງເນາະ ອ່ານໄວໜ້ອຍໜຶ່ງ. 您 您 ໂຕທີສອງ 好 好 ໂຕທີສາມ 贵姓贵姓 ຕົວທີສີ່ 姓 姓 ຕົວທີຫ້າ 呢 呢. ໂອເຄ ມານີ້ປະໂຫຍກທີໜຶ່ງ 您是老挝人吗？您是老挝人吗？你汉语说得很好。你汉语说得很好。您贵姓？您贵姓？您贵姓？他姓什么？他姓什么？我姓王，你呢？我姓王，你呢？ ໂອເຄ ຄືບົດຮຽນຕົວນີ້ພວກເຮົາຈະມາຮຽນແລ້ວເທົ່ານີ້ເນາະ. ຕໍ່ໄປນີ້ພວກນ້ອງຕິດຕາມຄລິບຕໍ່ໄປເດີ. ໂອເຄ ຂໍຂອບໃຈ.